ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ທາງບ່າວພອນກະມາເຮັດວຽກຕາມເຄີຍພີ່ນ້ອງ ມາຊ່ອຍວຽກທາງແມ່ເປະ ມາເອົາແຮງລູກຊາຍເພິ່ນກ່ຽວເຂົ້າພີ່ນ້ອງເອີຍ. ກະເຮັດໄປແນວນີ້ແຫຼະພີ່ນ້ອງ ຢູ່ທາງບ້ານບ່າວພອນກະບໍ່ມີຫຍັງ ເຮັດວຽກເຮັດງານ ຫາຢູ່ຫາກິນໄປແບບນີ້ແຫຼະພີ່ນ້ອງ. ບັດນີ້ບ່າວພອນກະຊິໄດ້ພາເບິ່ງເນາະ ວ່າກະເພິ່ນກ່ຽວເຂົ້າຢູ່. ໄປ ດຽວບ່າວພອນພາໄປເບິ່ງເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງ ຫຼາຍຄົນ ມີຮອດຜູ້ສາວພຸ້ນແຫຼະພີ່ນ້ອງເອີຍ. ຜູ້ສາວພຸ້ນ. ນີ້ເນາະ ຫຼາຍຄົນພີ່ນ້ອງ. ນີ້ເນາະ ທັງທີມງານພີ່ນ້ອງເອີຍ ທັງທີມງານກ່ຽວເຂົ້າພີ່ນ້ອງ. ມື້ນີ້ກໍອອກມາກ່ຽວເຂົ້າເອົາແຮງເພິ່ນພີ່ນ້ອງ. ມາເດີພໍ່ແມ່ FC ເບິດສູ່ຜູ້ສູ່ຄົນ ກ່ຽວເຂົ້າຊ່ອຍກັນ ຫຼາຍຄົນກ່ຽວກະແລ້ວໄວເນາະພໍ່ແມ່ພີ່ນ້ອງເນາະ. ຈັກໄຮ່ນີ້ແມ່ເປະ? ເຮັກຕາໜຶ່ງ ເຮັກຕາໜຶ່ງພີ່ນ້ອງ. ເນາະ ເຂດແດນກະແຕ່ພີ້ແຫຼະເນາະພີ່ນ້ອງ ທາງນີ້ພີ້ແຫຼະ ແຕ່ທາງພີ້ຮອດພຸ້ນແຫຼະ ເລາະຕາມຮົ້ວໄປພີ່ນ້ອງ ຈົນຮອດພຸ້ນແຫຼະ ຈົນຮອດດອນຊາດພຸ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ທາງນັ້ນກະພຸ້ນແຫຼະພີ່ນ້ອງ ແດນຮົ້ວຢູ່ພຸ້ນ ໄກໆພຸ້ນແຫຼະພີ່ນ້ອງເອີຍ. ບັດນີ້ທາງບ່າວພອນກະຊິໄດ້ຂໍໂຕເຮັດວຽກຈັກເລັກຈັກນ້ອຍເນາະ ໃຫ້ພໍ່ແມ່ FC ໄດ້ເຫັນກັນໝົດສູ່ຄູ່ສູ່ຄົນເນາະ. ເພາະວ່າມື້ນີ້ກະຊິໄດ້ກູ້ເຂົ້າແດ່ເນາະ ແລ້ວກະຫຼາຍຢ່າງຢູ່ພີ່ນ້ອງເອີຍ. ມາເດີພໍ່ແມ່ພີ່ນ້ອງ ກ່ຽວເຂົ້ານຳບ່າວພອນເດີ. ປະຕິເສດສາຍກ່ອນ ເອົາຄລິບຢູ່ເດ້ ຮັບບໍ່ໄດ້ເດ້ ເອົາຄລິບຢູ່ ມັນເປັນຄື້ນແບບວ່າຄື້ນລົບກວນ ສາຍເຂົ້າ ປັດສາຍອອກກ່ອນ ນັ້ນແຫຼະ. ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ທາງວຽກງານທາງຂອງບ່າວພອນກໍເຮັດໄປເລື້ອຍໆ ແບບນີ້ແຫຼະພີ່ນ້ອງເອີຍ. ເຮັດໄປຄູ່ມື້ ພໍບໍ່ໄດ້ຢູ່ລ້າພີ່ນ້ອງເອີຍ ເຮັດພໍຂ້າມມື້ຂ້າມເວັນໄປຊີ້ແຫຼະ. ຄົນເຮົາກໍມີເຮັດມີກິນພີ່ນ້ອງເອີຍ. ນອນຖ້າຕັ້ງແຕ່ຄົນອື່ນມາຊ່ວຍເຫຼືອກໍບໍ່ໄດ້ແລ້ວເນາະພີ່ນ້ອງເນາະ. ຖືກຊ່ວຍເຫຼືອຫຼາຍກໍ ມັນກໍບໍ່ຮູ້ຫາຢູ່ຫາກິນ ບໍ່ຮູ້ທຳມາຫາກິນໄດ້ເນາະພີ່ນ້ອງເນາະ. ແບບນີ້ແຫຼະພີ່ນ້ອງເອີຍ ເຮັດວຽກໄປແນວນີ້ແຫຼະ. ທີມງານຫຼາຍຄົນພີ່ນ້ອງ ກ່ຽວຊ່ອຍກັນແລ້ວໄວ. ແມ່ກໍໄດ້ເງິນລ້ານໜຶ່ງຫັ້ນນະ ຜູ້ໃຫຍ່ນະ ໄປຊື້ໂຮງຕັດເຂົ້າ ຍັງຈະໄດ້ໂຮງຕັດເຂົ້າເມືອ ຄັນໄດ້ເມືອເວັນ ກໍຊິໄປຖາມເບິ່ງ. ຈັ່ງວ່າແຫຼະ ໂຮງຕັດເຂົ້າ ໂຕໃສ່ຈັກຕັດຫຍ້ານີ້ບໍ່? ເອີ. ໂອ້ຍ ບໍ່ແພງດອກ ຄືບໍ່ເຮັດເອົາຊັ້ນ? ເອີ ໜ້າທີ່ເຮັດເອົາກໍໄດ້ ປະດິດເອົາກໍໄດ້ນະ. ໄອ້ຕ້ອມລາວກໍຍັງປະດິດເອົາເດ້. ໃຫ້ຕ້ອມໄດ້ປະດິດໃຫ້ກໍໄດ້ ດັດແປງໃສ່ໂລດ. ເຮັດເອົາຫຼາຍນະ. ແລ້ວເນາະ ພີ່ນ້ອງເອີຍ ກ່ຽວເຂົ້າກໍມັດແນວນີ້ແຫຼະພີ່ນ້ອງເອີຍ ເຮັດໄປເລື້ອຍໆ. ຢູ່ທາງບ້ານບ່າວພອນກໍແນວນີ້ແຫຼະພີ່ນ້ອງ ມີແຕ່ເອົາແຮງກັນ ບາງບ່ອນກະເພິ່ນກະຈ້າງ ແນວນັ້ນແຫຼະພີ່ນ້ອງ. ເຮັດວຽກເຮັດງານແຕ່ລະມື້ແຕ່ລະເວັນ ຈັ່ງໃດກະສູ້ ສູ້ໄປນຳກັນເນາະພີ່ນ້ອງເນາະ ຈັ່ງໃດກະໄດ້. ກະບໍ່ມີຫຍັງຫຼາຍເນາະ ມື້ນີ້ກະມີແຕ່ກ່ຽວເຂົ້າ ແລ້ວກະກູ້ເຂົ້າພີ່ນ້ອງເອີຍ ກູ້ໄປກອງໄວ້ ເພາະວ່າຊິເອົາລົດປັ່ນມາຕອນແລງນີ້ ແລ້ວກະປັ່ນ ແລ້ວກະເອົາໄປຕາກເອົາເນາະພີ່ນ້ອງ. ມື້ນີ້ກະເຕັມທີ່ເຮັດວຽກ ມາຊ່ອຍເພິ່ນພີ່ນ້ອງເອີຍ. ອັນນີ້ທີມງານຫຼາຍຄົນ ຫ້າຫົກຄົນ ເຈັດຄົນພີ່ນ້ອງ. ຈັ່ງໃດກະຝາກກົດໄລ້ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີ ເບິດສູ່ຄູ່ສູ່ຄົນເນາະ. ກົດຕິດຕາມ ກົດອັນນັ້ນໃຫ້ແດ່ ຜູ້ໃດເລື່ອນມາເຫັນກໍຢ່າເລື່ອນຜ່ານເດີ. ກົດໃຫ້ແດ່ ກົດຕິດຕາມໃຫ້ແດ່ ທ່ຽວຢູ່ນີ້. ແບບນີ້ແຫຼະພີ່ນ້ອງເອີຍ ວຽກງານທາງບ້ານບ່າວພອນ ຊີວິດຄົນໂສດກະແນວນີ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດໄດ້. ຄືພໍ່ແມ່ FC ເພິ່ນຫຼາຍໆຄົນເພິ່ນຖາມວ່າມີເມຍແລ້ວບໍ່? ເຄີຍມີແລ້ວພີ່ນ້ອງ ບ່າວພອນກະໄດ້ ແຕ່ວ່າມັນບໍ່ເຂົ້າໃຈກັນ ກະເລີຍແຍກທາງກັນນະນະ ກະເລີຍກາຍເປັນໂສດຊ້ຳພີ່ນ້ອງເອີຍ. ເຮັດວຽກເຮັດງານໄປ ພໍຂ້າມມື້ຂ້າມເວັນພີ່ນ້ອງ. ເນີ້ຍເນາະ ທາງທີມງານພີ່ນ້ອງເອີຍ ກ່ຽວເຂົ້າຫຼາຍຄົນພີ່ນ້ອງເອີຍ. ຊັ້ນລະເນາະ ທາງບ່າວພອນກະຊິໄດ້ຈົບຄລິບແຕ່ເທົ່ານີ້ເນາະ ເພາະວ່າກະຊິໄດ້ເຮັດວຽກຊ່ອຍເພິ່ນຕໍ່ເນາະ ເພາະວ່າວຽກກະຍັງຫຼາຍເນາະພີ່ນ້ອງເນາະ. ປິດທ້າຍກະບໍ່ມີຫຍັງຫຼາຍເນາະພໍ່ແມ່ພີ່ນ້ອງ ກະຊິອວຍພອນໃຫ້ພໍ່ແມ່ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີ ເບິດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງ FC ທີ່ວ່າກົດໄລ້ກົດຕິດຕາມທາງບ່າວພອນເນາະ. ສະບາຍດີ.